ອ້າວ ຄືວ່າຈັ່ງຊັ້ນລະບາດນີ້? ລາວວ່າມີຄົນລັກກ່ຽວເຂົ້າລາວວ່າຊັ້ນເດ ປະໄວ້ດົນຫຼາຍ ຢູ່ທາງແກ່ທາງພຸ້ນ ລາວຍ່າງເລາະເບິ່ງນາ. ດຽວໃຫ້ເພິ່ນເອົາເຂົ້າໃສ່ກະສອບກ່ອນ ແລ້ວຈັ່ງຈະພາຍ່າງໄປເບິ່ງວ່າແມ່ນແທ້ບໍ່ ເພິ່ນວ່າມີຄົນລັກກ່ຽວ ແລ້ວເຮົາຈະເບິ່ງວ່າວິທີລັກກ່ຽວຂອງເພິ່ນຫັ້ນ ຈະລັກກ່ຽວແບບໃດ ຕັດເອົາແຕ່ຮວງບໍ່ ຫຼືວ່າຕັດເອົາ ວ່າຊິໄປຫາອີກຄັນໜຶ່ງ ບັດມາເຈີອີກຄັນໜຶ່ງ ແຕ່ວ່າເພິ່ນວ່າຄັນນີ້ອອກມາໃໝ່ຢ້ຽມຄືກັນ. ດຽວຈັກໜ່ອຍເຮົາຈະຍ່າງເຂົ້າໄປເບິ່ງໃກ້ໆອີກເທື່ອໜຶ່ງກ່ອນ. ກັບປາວີທີ່ແດນລາວ ພີ່ນ້ອງເອີຍ ຄລິບວິດີໂອນີ້ຮູ້ສຶກວ່າສ່ວນຫຼາຍກໍຈະເປັນຄູໂບຕ້າລຸ້ນນີ້ ພີ່ນ້ອງເອີຍ DC70 ກຳລັງເປັນທີ່ນິຍົມຢູ່ ສປປ ລາວ. ດຽວເຮົາຈະພາໄປເບິ່ງລີລາການກ່ຽວຂອງເພິ່ນອີກຄັນໜຶ່ງ. ໂອ້ ເພິ່ນກຽມໄອ້ໝອກຕອກໆມາໃສ່ ກຽມໝອກຕອກໆມາໃສ່ລຽບຮ້ອຍເລີຍ. ອີແຕັກ ກໍເປັນລຸ້ນມີອຸ້ມພ້ອມ ຄິດວ່າໜ້າຈະເປັນໃໝ່ລ່າສຸດບໍ່? ດຽວໄປເບິ່ງໃກ້ໆກ່ອນພີ່ນ້ອງ. ບໍ່ແນ່ໃຈວ່າລຸ້ນນີ້ຈະເປັນລຸ້ນໃໝ່ລ່າສຸດບໍ່ ສຳລັບ DC70. ຂ້າພະເຈົ້າເອງກໍຍັງບໍ່ໄດ້ຄ່ອຍຮູ້ປານໃດເດ້ ກ່ຽວກັບລົດກ່ຽວເຂົ້ານີ້ພີ່ນ້ອງ ລົດກ່ຽວນວດຂ້າວ ຄູໂບຕ້າ. ຄລິບກ່ອນນັ້ນເຮົາລົງໄປ ຈະເປັນອີກຄັນໜຶ່ງຢູ່ໃນພື້ນທີ່ຂອງເຂດນາທົ່ງຮາບ. ຄັນກ່ອນຫັ້ນເຮົາລົງໄປ ມາເຈີອີກຄັນໜຶ່ງ ອອກມາໃໝ່ໆຄືກັນ ຄັນນີ້ກໍໄດ້ ແຕ່ວ່າຄິດວ່າໜ້າຈະຢູ່ໃນລາຄາດຽວກັນເນາະ ເພາະວ່າຄັນກ່ອນຫັ້ນ ເຮົາມາເບິ່ງໃກ້ໆ ເບິ່ງໃກ້ໆ ດຽວເບິ່ງໃກ້ໆອີກເທື່ອໜຶ່ງກ່ອນ. ແຕ່ວ່າເຮົາຫຼຽວເບິ່ງໃກ້ໆນີ້ ມັນລຸ້ນດຽວກັນເປະເລີຍນະ ກັບຄັນທີ່ວ່າເຮົາລົງໄປມື້ກ່ອນນີ້ DC70G Pro ນີ້ນະ. ໂອ້ ແມ່ນແທ້ ລຸ້ນດຽວກັນ ກໍຢູ່ໃນລາຄາທີ່ວ່າ 1,130,000 ບາດ ພີ່ນ້ອງ. ລຸ້ນນີ້ ເພາະວ່າຄັນກ່ອນທີ່ເຮົາເຄີຍສອບຖາມລາຄາເພິ່ນ ແຕ່ວ່າຄັນນີ້ກໍຄິດວ່າຈະຢູ່ໃນລາຄາດຽວກັນ ເພາະວ່າເປັນລຸ້ນດຽວກັນເດ້ເນາະ. ແຕ່ວ່າການຖາມເຮົາ ເວລາຈາກຢູ່ລາວນະແມ່ນບໍລິສັດອິນຊີທອງ ຢູ່ ສປປ ລາວ ພີ່ນ້ອງ. ມັນຫຍັງຂຽນທາງດ້ານຂ້າງ ສຳລານຄູໂບຕ້າ ຫຼືໃດນີ້ແຫຼະ. ໂອ້ ໃໝ່ອ່ຽມສວຍຫຼູເລີຍພີ່ນ້ອງ. ໂຊເຟີນີ້ກໍໂຊເຟີຄົນເກົ່າທີ່ວ່າຂັບລົດຄັນເກົ່າ ໄດ້ລົດຄັນໃໝ່ມາ ຄັນເກົ່າຈອດຖິ້ມໄວ້ ເອົາຄັນໃໝ່ມາລຸຍ. ໄດ້ເລື່ອງ ໄດ້ເລື່ອງ. ແບບກ່ຽວ ຄືເຮົາເບິ່ງຄັນນັ້ນກໍບໍ່ມີຫຼົ່ນເລີຍນະພີ່ນ້ອງເອີຍ. ລະອຽດດີ ມີແຕ່ເຟືອງກັບລີບທັງນັ້ນ. ສຳລັບລົດໃໝ່ນີ້ຮັບປະກັນເລື່ອງເຂົ້າຕົກເຮ່ຍເສຍຫາຍ ເພາະວ່າເຮົາເຄີຍໄດ້ໄປສຳຫຼວດມາຄັນໜຶ່ງແລ້ວເນາະ ທີ່ວ່າອອກມາໃໝ່ໆແບບນີ້ນີ້. ກ່ຽວກັບຄູໂບຕ້າໃໝ່ໆ ເຂົ້າຕັ້ງແບບນີ້ນີ້ພີ່ນ້ອງເອີຍ ຫວານຈຽບເລີຍແຫຼະ. ເສຍຢ່າງດຽວນາໄຮ່ນ້ອຍ. ປະເພດນາເຂົ້າດໍສ່ວນຫຼາຍເພິ່ນກໍຈະເປັນໄຮ່ນ້ອຍໆແບບນີ້ແຫຼະພີ່ນ້ອງ ຈະບໍ່ມີໄຮ່ໃຫຍ່. ນາມັນແບບນາຄ້ອຍແດ່ເນາະ ອີງຕາມສະພາບຂອງນາ ກໍຈັ່ງວ່າໄດ້ນາໄຮ່ນ້ອຍ. ເຂົ້າຕັ້ງແບບຊີ້ແລ່ນສຳບາຍເລີຍ ຖ້າຫາກວ່າເປັນໄຮ່ໃຫຍ່ນີ້ ໂອ້ຍ ແລ່ນແບບຫຼັບໃນເລີຍຫັ້ນແຫຼະ. ເດັກຄືຢ່າງໄຮ່ນີ້ກະກ່ຽວໄປກ່ຽວມາສອງສາມຮອບກະຊິແລ້ວລະເດ້. ແຕ່ວ່າໃນພື້ນທີ່ທັງໝົດນີ້ທີ່ກ່ຽວມື້ນີ້ວ່າ 10 ກວ່າໄຮ່ວ່າຊັ້ນເດ້. ເພິ່ນພາກັນນັ່ງຈັບ GPS ໄປຮຽບຮ້ອຍແລ້ວ. ສຳລັບຈຸດນີ້ກະຍັງຢູ່ໃນລາຄາເກົ່າພີ່ນ້ອງ ໄຮ່ໜຶ່ງ 500,000 ກີບ. ສຳລັບຄ່າກ່ຽວເນາະ ໄຮ່ໜຶ່ງ 500,000 ກີບ ກໍປະມານ 730 ບາດຕໍ່ໜຶ່ງໄຮ່ ຖ້າວ່າເປັນເງິນໄທ. ລາຄາເກົ່າລາຄາເດີມ ບໍ່ວ່າຊິເຂດໃດກໍສ່ວນຫຼາຍກໍຢູ່ໃນລາຄານີ້ທັງນັ້ນ. ອີແຕັກມາຕຽມແກ່ເຂົ້າແລ້ວ ສອງຄັນນຳກັນ. ອູ້ ອີກຄັນໜຶ່ງ ສຳລັບລົດອີແຕັກ ເວລາເພິ່ນຕຽມອຸ້ມ ເພິ່ນກໍຈະມາປ່ອຍໃສ່ກະສອບ ແລ້ວກໍໃສ່ລົດອີແຕັກເລີຍ. ມາ ແລ່ນຕາມມາ ທີມງານບໍລິການ ອັນນີ້ທີມງານທາງເຈົ້າຂອງນາ. ໂອ້ ເຈີຂີ້ດິນໜຽວ ດິນໜຽວ ດິນໜຽວ. ໂອ້. ເກືອບເນາະ ຕິດຢູ່ທາງອັນຂ້າງກະບະອີແຕັກເລີຍ ດິນໜຽວອະ. ພໍດີມື້ຄືນນີ້ຝົນຕົກເດ້ພີ່ນ້ອງເອີຍ. ໂອ້ຍ ບັງເອີນ ຄິດວ່າແມ່ນໝົດຝົນແລ້ວ ຍັງມີຝົນຢູ່ວັນນີ້ແມ. ເຮັດໃຫ້ທາງອາດຈະມາລຽດປຽດປາດແດ່ໜ້ອຍໜຶ່ງ ດິນໜຽວແດ່ ທາງຮ່ອມເພິ່ນກໍໄດ້. ເອົາ ສຳເລັດເສັດສິ້ນໄປໜຶ່ງໄຮ່ ປະເດີມງານແລກ. ຊ່ວງນີ້ກໍຢູ່ໃນຊ່ວງລະຫວ່າງກາງເດືອນຕຸລາຄືກັນພີ່ນ້ອງ. ກາງເດືອນຕຸລາປີ 2025 ກັບເປີດລະດູການກ່ຽວເຂົ້າດໍ. ຊ່ວງນີ້ສ່ວນຫຼາຍຈະເປັນແຕ່ເຂົ້າດໍແບບນີ້ແຫຼະ. ສຳລັບຈຸດທີ່ເພິ່ນກ່ຽວຢູ່ນີ້ກໍຄືເຂົ້າເປືອກແດງ ເຂົ້າແດງ ເຂົ້າໄຮ່ນັ້ນເລີຍ. ຮູ້ສຶກວ່າຈະ ໂອ້ຍ ໄຮ່ນັ້ນກໍໄດ້ ມີແຕ່ໄຮ່ນ້ອຍໆແຫຼະພີ່ນ້ອງ ສ່ຳຕະກ້ານີ້ແຫຼະ ໄຮ່ນາເພິ່ນກໍໄດ້. ສ່ຳດຽວກັນໝົດ ຖ້າວ່າໄດ້ແຫຼະ ສຳລັບນາຈຸດນີ້ນີ້. ໂອ້ ນາໄຮ່ນ້ອຍພີ່ນ້ອງ ລີລາການກ່ຽວເພິ່ນກໍກ່ຽວລັກສະນະນີ້ເດ້ ເພິ່ນຈະບໍ່ໄດ້ເອົາແຄມຄັນ ປາດເຂົ້າໄປເຄິ່ງກາງຫົວງານກ່ອນ. ສະແດງວ່າເພິ່ນກໍມີຄວາມຊ່ຽວຊານໃນການກ່ຽວ ສຳລັບໂຊເຟີຜູ້ນີ້ເນາະ. ໃຄແຕ່ວ່າເຂົ້າຫັ້ນຕັ້ງດີຢູ່ພີ່ນ້ອງ ຕັ້ງແຕ່ວ່າຫາກຮວງບໍ່ໃຫຍ່ປານໃດ ເຂົາ ຫຼືເປັນນຳອັນເພິ່ນຫວ່ານຖີ່ບໍ່? ຮວງກະງາມ ແຕ່ວ່າຫາກບໍ່ຍາວບໍ່ໃຫຍ່ຫັ້ນນະ ເປັນເຂົ້າເປືອກແດງ. ເດ້ ເຮົາເບິ່ງລີລາການກ່ຽວຂອງເພິ່ນ ໄຮ່ນ້ອຍໆສ່ຳນີ້ນີ້ ລາວກໍຈະວົນຕັດ ຕັດແຕ່ແກ່ ລາວຈະເກັບມຸມກ່ອນ ເກັບມຸມໄປ ແລ້ວກໍຈັ່ງມາແລ່ນຍາວ. ກໍຈະວ່າແລ້ວ ຖອຍຫຼັງຫັ້ນເນາະພີ່ນ້ອງ ຖອຍຫຼັງຫຼາຍກວ່າໄປໜ້າວ່າຊັ້ນເຖາະໄປ. ວ່າເພິ່ນນັ້ນນາໄຮ່ນ້ອຍແບບຊີ້ນະ ຖອຍຫຼັງຫຼາຍກວ່າ ເຮົາສັງເກດເບິ່ງນີ້ນະ ເປັນຕາເມື່ອຍນຳລາວຢູ່ເດ້. ນາກໍພໍແຕ່ເປັນຕົມແລ້ວພີ່ນ້ອງເອີຍ ບໍ່ທັນໄດ້ແຫ້ງດອກ. ຊ່ວງເຂົ້າດໍຫົວປີນີ້ ສ່ວນຫຼາຍກໍຈະລຸຍນ້ຳທຸກງານ ລຸຍຕົມທຸກງານວ່າຊັ້ນເຖາະໄປ. ສ່ວນຫຼາຍກໍມີແຕ່ລົດລຸ້ນນີ້ແຫຼະພີ່ນ້ອງເອີຍ ຢູ່ທາງ ສປປ ລາວ ໄປທາງໃດກໍຄືເກົ່າແຫຼະ ລຸ້ນນີ້ລຸ້ນເກົ່າ ເພິ່ນນິຍົມລຸ້ນນີ້ ໃຊ້ດີ. ໄປກໍ ແຕ່ວ່າເປັນ ຊິອອກມາລຸ້ນໃດກໍໃຫ້ມີອຸ້ມວ່າຊັ້ນເດ. ລຸ້ນທຳມະດາ ລຸ້ນກະສອບຫັ້ນ ຄືວ່າບໍ່ຢາກມີແລ້ວເນາະ. ຄືວ່າຖ້າວ່າຜູ້ໃດອອກມາຄັນໃໝ່ນີ້ກໍຕ້ອງແບບມີອຸ້ມມາພ້ອມ. ລັກສະນະນີ້ມັນສຳບາຍ ເວລາລົງກ່ຽວ ກ່ຽວຜູ້ດຽວເລີຍ ໂດຍທີ່ບໍ່ຕ້ອງມີກຳມະກອນໄປຄອຍຮ່າຍໃສ່ກະສອບ ຫຍຸ້ງຍາກ. ຫຼັງຈາກເຕັມອຸ້ມແລ້ວກໍຂຶ້ນມາປ່ອຍລົງໃສ່ກະສອບຢູ່ເທິງຂ້າງຄັນນາພີ້ໂລດ. ໄປແລ້ວ ສຳເລັດເສັດສິ້ນ. ໂອ້ ຍັງໜ້ອຍໜຶ່ງ ບໍ່ແລ້ວ. ໃຄແຕ່ວ່າເຂົ້າໄປຕັ້ງດີ ເປັນເຂົ້ານາຫວ່ານພີ່ນ້ອງ ຖີ່ຢິບເລີຍ. ສຳລັບນາຂອງເຈົ້ານີ້ບໍ່ແມ່ນນ້ອຍໆລະພຸ້ນນະ 10 ປາຍໄຮ່ ຕາມການຄຳນວນ GPS ຂອງເພິ່ນ 12 ໄຮ່ປາຍວ່າຊັ້ນເດ ໂຕທີ່ກຳລັງຊິກ່ຽວໃນຕອນນີ້ນະເນາະ. ຈົບ ເຮັດຈັ່ງໃດບາດນີ້ ໄປຕໍ່ໄຮ່ນັ້ນເລີຍ. ດຽວເຮົາເບິ່ງຈັງຫວະການຂ້າມຄັນນາຂອງເພິ່ນ. ໃຄແຕ່ວ່າຄັນນາຄັນນ້ອຍ ຂ້າມງ່າຍຢູ່. ໂອ້ ເຂົ້າຕັ້ງແບບຊີ້ພີ່ນ້ອງເອີຍ ຫວານຈຽບເລີຍ. ລົດກໍລົດໃໝ່ໆຊະລະບັດນີ້ ແລ່ນແບບຈວດໆເລີຍແຫຼະ ບໍ່ໄດ້ຄືກັບມືໃໝ່ເດ້. ຄັນມືໃໝ່ນີ້ໄດ້ຄານໄປ ອັນນີ້ມືອາຊີບແລ້ວນີ້ ຖືວ່າຮັບປະກັນເລື່ອງແຄ້ວຄ່ອງວ່ອງໄວ. ນີ້ເພິ່ນຈະຕັດມຸມແບບນີ້ປຶບ ຕັດແຕ່ລະເທື່ອເພິ່ນກໍຈະຈົ່ງໄວ້ອີກໜ້ອຍໜຶ່ງ ແລ້ວກໍຈະມາຊອຍເອົາຈຸດນີ້ຊັ້ນເດ້. ເຕັກນິກຂອງລາວນະ ກະຄິດວ່າຫຼາຍຄົນກໍອາດຈະປະມານດຽວກັນເນາະ ເຕັກນິກການກ່ຽວຂອງແຕ່ລະຄົນ ອາດຈະປະມານດຽວກັນນີ້ແຫຼະ ຜູ້ໃດກໍໄດ້. ເຈົ້າຂອງນາເພິ່ນກໍມາຖ້າເອົາເຂົ້າ ຖ້າເວລາເຕັມອຸ້ມປ່ອຍໃສ່ອີແຕັກພຸ້ນແຫຼະ ແລ້ວກໍມາຖ້າເກັບເຂົ້າໄປນຳ. ໂອ້ ສຸດຍອດເລີຍພີ່ນ້ອງເອີຍ ນຳຕໍ່ເຟືອງນຳນີ້ ຢ່າບໍ່ມີການຫຼົ່ນ ເຂົ້າບໍ່ຫຼົ່ນວ່າຊັ້ນເດ້ ລົດໃໝ່. ເມື່ອກີ້ນີ້ເຈົ້າຂອງນາເພິ່ນໂສ້ກັນ ໂອ້ ຄັກໆ ລົດຄັນນີ້ ໂຊເຟີກໍລະອຽດດີວ່າຊັ້ນເດ້. ແລະອີກຢ່າງໜຶ່ງເພິ່ນວ່າ ຖ້າຫາກວ່າເຮົາເອົາມືກ່ຽວ ຫຼືວ່າຄົນກ່ຽວຫັ້ນນະ ຊິຫຼົ່ນຫຼາຍກວ່າລົດກ່ຽວ ເພິ່ນວ່າເດ້ ເພາະວ່າຍັງຊິໄດ້ມາຫອບມາມັດ ແລ້ວກະມາປັ່ນ ບາງເທື່ອອັນເອົາລົດມາປັ່ນ ປັ່ນເຂົ້າຫັ້ນນະ ກະແຮງເຮ່ຍໄປນຳເຟືອງຫຼາຍວ່າຊັ້ນເດ້. ເພາະວ່າເອົາລົດກ່ຽວນີ້ຍັງດີກວ່າໃຊ້ຄົນກ່ຽວ. ຄົນກ່ຽວນີ້ເຂົ້າເຮ່ຍຫຼາຍກວ່າລົດກ່ຽວ ເພິ່ນວ່າເດ້. ເພິ່ນອອກຄວາມຄິດເຫັນມາເລົ່າສູ່ຟັງດອກວ່າ ກະຊິແມ່ນຄວາມລາວເດ້ເນາະ ພີ່ນ້ອງເອີຍ. ຄັນເອົາຄົນກ່ຽວນີ້ມັນກ່ຽວຕອນຫຼົ່ນກະຫຼົ່ນກະເຮ່ຍແດ່ ບາດນີ້ຕອນມັດນີ້ກະຫຼົ່ນແດ່ເດ້ ບາດນີ້ຂົນມາກອງນີ້ກະຫຼົ່ນໄປອີກ ຈັ່ງຊີ້ນະ. ໜຳຊ້ຳເວລາມາກອງແລ້ວໃຊ້ລົດ ຖືກລົດປັ່ນທີ່ວ່າບໍ່ດີແດ່ ຈັ່ງຊີ້ນະ ແຮງຫຼົ່ນຫຼາຍໄປນຳເຟືອງ ວ່າຊັ້ນເດ້. ເຂົາປັບລົມປັບອັນນັ້ນບໍ່ໄດ້ມາດຕະຖານນີ້ກະຫຼົ່ນຫຼາຍແທ້ລະບໍ ລົດນວດ ລົດສີເຂົ້າຫັ້ນນະ ລົດປັ່ນເຂົ້າຫັ້ນນະ. ເມື່ອກີ້ນີ້ເຮົາກໍລົງສຳຫຼວດແລ້ວ ບໍ່ມີເດ້ພີ່ນ້ອງ ມີແຕ່ເຂົ້າລີບຕ້ອຍໆແລ້ວນະ ເຂົ້າເມັດຕຶງເມັດເຕັມນີ້ບໍ່ມີນຳເຟືອງ ເພາະວ່າໂຊກດີເຈົ້າຂອງນາເຈີລົດໃໝ່ອີກ ແຕ່ເຮົາຄິດວ່າກະລົດໃໝ່ກະມີສ່ວນນຳແດ່ບໍ ແຕ່ວ່າຄັນເປັນລົດເກົ່າແດ່ຫັ້ນ ກະຊິຫຼົ່ນເລັກໆນ້ອຍໆຫັ້ນແຫຼະ ຄິດວ່າ ເພາະວ່າເຮົາກະເຄີຍເບິ່ງກັບລົດເກົ່າຂອງເພິ່ນຢູ່ຄືກັນເນາະ ແຕ່ລະຄັນຫັ້ນນະ ກະຫຼົ່ນຢູ່ ແຕ່ວ່າຫາກຫຼົ່ນບໍ່ຫຼາຍ ຄັນຊິບໍ່ໃຫ້ຫຼົ່ນຈັກເລັກຈັກນ້ອຍເລີຍກະເປັນໄປບໍ່ໄດ້ເນາະ ຄັນວ່າເຂົ້າຕົກເຮ່ຍເສຍຫາຍ ຕ່າງແຕ່ວ່າຊິຫຼາຍຫຼືໜ້ອຍເທົ່ານັ້ນ ແຕ່ວ່າຕາມທີ່ເຮົາເບິ່ງລົດໃໝ່ນີ້ ເຮົາວ່າບໍ່ມີເລີຍ. ດີໆ ສຸດຍອດ ສຸດຍອດ. ໂອ້ ນາເພິ່ນຈຸດນີ້ເນາະ ບໍ່ເອົາລົດໃຫຍ່ມາໄຖບໍ? ລົດໃຫຍ່ມາໄຖກໍຕຳອອກເລີຍກໍບໍ່. ໂພນຢູ່ກາງນານ້ອຍນີ້ນະ ໄຮ່ນ້ອຍໆນີ້ນະ. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ຕິດຕາມຮັບຊົມ ແລ້ວກໍເວົ້າສູ່ກັນຟັງ ພີ່ນ້ອງເອີຍ. ແລກຄວາມຄິດຄວາມເຫັນກັນມ່ວນໆ ນຳໄຮ່ນຳນານີ້ສຳລັບ ສປປ ລາວ ພີ່ນ້ອງເອີຍ. ສຳລັບຄ່າກ່ຽວຄ່າບໍລິການ ຂໍ້ມູນທີ່ຂ້າພະເຈົ້າເວົ້າໄປຫັ້ນແຫຼະ ໄລ່ໜຶ່ງ 500,000 ກີບ. ສຳລັບໃນປັດຈຸບັນນີ້ເນາະ ເຂົ້າຕັ້ງງາມໆແບບຊີ້ນີ້ ຖ້ານັບວ່າເປັນເງິນໄທກໍປະມານ 730 ບາດຕໍ່ໜຶ່ງໄລ່. ເຕັມອຸ້ມແລ້ວ ດັງຕິດໆເລີຍເດ້. ຖ້າວ່າເຕັມອຸ້ມມັນຈະດັງຕິດໆມາເລີຍເດ້ ພີ່ນ້ອງເອີຍ. ເພິ່ນກໍຈະເອົາລົດເຂົ້າມາທຽບໃສ່ກັບຂ້າງທາງຮ່ອມ ທາງກ່ຽວນານີ້ແຫຼະ. ເບິ່ງເຕັກນິກການປ່ອຍຂອງເພິ່ນອີກເທື່ອໜຶ່ງກ່ອນ. ລຸ້ນນີ້ປ່ອຍໃສ່ກະສອບແລ້ວ ລຸ້ນນີ້ນະ ເພາະວ່າບໍ່ມີລົດດຳເດ້ ບໍ່ມີລົດດຳ ບໍ່ມີລົດບັນທຸກ. ສ່ວນຫຼາຍເພິ່ນກໍຈະໃສ່ກະສອບແບບນີ້ແຫຼະ ພີ່ນ້ອງ. ໄປກະໄປທະຍອຍອອກໃສ່ຜ້າຕາກແຕ່ລະມື້ແຕ່ລະເທື່ອເອົາ. ມື້ໃດຟ້າແດດກໍຈັ່ງອອກມາຕາກຈັ່ງຊີ້ນະ. ມື້ໃດຍັງຟ້າບົດແບບນີ້ ມື້ນີ້ຄຶ້ມໆນີ້ຄືຊິບໍ່ທັນໄດ້ຕາກດອກມື້ນີ້ ເພາະວ່າມື້ຄືນນີ້ຝົນຕົກ. ມື້ນີ້ກໍເລີຍກ່ຽວອາດຈະປະໄວ້ໃນກະສອບແລ້ວກ່ອນ ຄິດວ່າ. ເອົ້າ ຄືວ່າຈັ່ງຊັ້ນລະບາດນີ້? ລາວວ່າມີຄົນລັກກ່ຽວເຂົ້າລາວວ່າຊັ້ນເດ ປະໄວ້ດົນຫຼາຍ ຢູ່ທັງແກ່ທັງປູ້ນ ລາວຍ່າງເລາະເບິ່ງນາລາວວ່າຊັ້ນ ພໍ້ເຂົາເຈົ້າລັກກ່ຽວຢູ່ໄຮ່ໜຶ່ງ. ດຽວເຮົາຈັ່ງຍ່າງໄປເບິ່ງວ່າ ອັນທີ່ວ່າເພິ່ນລັກກ່ຽວຫັ້ນຫຼາຍປານໃດ ພີ່ນ້ອງເອີຍ. ດຽວໃຫ້ເພິ່ນເອົາເຂົ້າໃສ່ກະສອບກ່ອນ ແລ້ວຈັ່ງຈະພາຍ່າງໄປເບິ່ງວ່າແມ່ນແທ້ບໍ່ ເພິ່ນວ່າມີຄົນລັກກ່ຽວ ແລ້ວເຮົາຈະເບິ່ງວ່າວິທີລັກກ່ຽວຂອງເພິ່ນຫັ້ນ ຈະກ່ຽວ ລັກກ່ຽວແບບໃດ ຕັດເອົາແຕ່ຮວງບໍ່ ຫຼືວ່າຕັດເອົາໝົດ ອັນນ່າ ຄໍເຟືອງຫັ້ນນະ. ໂອ້ ອັນຕະລາຍເດ້ພີ່ນ້ອງເອີຍ. ດຽວເຮົາຈະພາໄປເບິ່ງ ດຽວເບິ່ງເອົາເຂົ້າ ເພິ່ນເອົາເຂົ້າໃສ່ກະສອບກ່ອນ ແປັບໜຶ່ງກ່ອນ. ໂອ້ ເປັງໃສ່ອີແຕັກເລີຍພີ່ນ້ອງ ສະບາຍຢູ່. ບ່ອນນັ້ນປາກທໍ່ສົ່ງເພິ່ນກໍເປັນຢາງເດ້ເນາະ ເພິ່ນເຮັດຢາງແອ້ມອ້ອມໄວ້ ຢາງອ່ອນໆ ເພື່ອກັນເວລາປ່ອຍເຂົ້າລົງໃສ່ກະສອບບໍ່ໃຫ້ມັນເຮ່ຍອອກຂ້າງປະມານນັ້ນມາ. ດຽວເຮົາຊິລອງເບິ່ງກ່ອນວ່າເຕັມອຸ້ມໜຶ່ງນີ້ຈະໄດ້ຈັກກະສອບ ສຳລັບອຸ້ມນີ້ ເພາະວ່າເມື່ອກີ້ນີ້ມີສັນຍານເຕືອນຕິດໆເນາະ ລັກສະນະວ່າຄວາມໝາຍວ່າເຕັມອຸ້ມ. ດຽວເຮົາຈະເບິ່ງວ່າອຸ້ມໜຶ່ງນີ້ຈະໄດ້ຈັກກະສອບ. ກະສອບກໍລັກສະນະນີ້ແຫຼະພີ່ນ້ອງ ມັດປາກ ໄມ້ຕອກເລີຍ ໄມ້ຕອກກ່ຽວໆເລີຍ. ໂອ້ ອັນຕະລາຍເດີນີ້ພີ່ນ້ອງ ຢູ່ທາງລາວນີ້ກໍໄດ້ ກໍຍາກເອົາ ປະໄວ້ດົນຫຼາຍ ມີຜູ້ລັກວ່າຊັ້ນຕິ. ດຽວໃຫ້ເພິ່ນເປັງເຂົ້າໃສ່ກະສອບກ່ອນ ແລ້ວເບິດອຸ້ມນີ້ກ່ອນ ເຮົາຈັ່ງໄປເບິ່ງຈຸດເພິ່ນລັກກ່ຽວວ່າຄົນລັກມັນຈະລັກລັກສະນະໃດ. ເຕັມອຸ້ມນີ້ 17 ກະສອບວ່າຊັ້ນເດ້ ເພາະວ່າເພິ່ນເຄີຍນັບ ເພິ່ນເຄີຍເຊັກຈຳນວນມາແລ້ວເນາະ ແຕ່ລະເທື່ອຫັ້ນນະ ແຕ່ລະເທື່ອ ແຕ່ລະງານກະບໍ່ພາດ 17 ກະສອບ ມັດປາກແບບນີ້ສຳລັບອຸ້ມໜຶ່ງ. ໂອ້ ງາມ ເຂົ້າເຝືອກແດງ ແຕ່ຢູ່ນີ້ເພິ່ນເອີ້ນວ່າເຂົ້າເບີ 8 ພີ່ນ້ອງ. ເຂົ້າເບີ 8 ຈະເປັນເຂົ້າດໍ ສຳລັບຢູ່ຝັ່ງລາວເພິ່ນເອີ້ນວ່າເຂົ້າເບີ 8 ກຂ 8 ນັ້ນລະພີ່ນ້ອງ ຄິດວ່າໜ້າຈະເປັນເຂົ້າ ກຂ 8. ເອົາ ມາ ລົດຄັນສຳຮອງມາອີກ ຄັນດຽວນີ້ບໍ່ໝົດ ຮູ້ສຶກວ່າເພິ່ນຈະມານຳກັນສາມຄັນພຸ້ນເດ້. ລົດມາແກ່ເຂົ້ານີ້ ນາ 10 ປາຍໄລ່. ສຸດຍອດເລີຍເນາະ ລົດອີແຕັກກໍໄດ້ ຈົນສວດປໍລໍວ່າ 17 ເປົາພີ່ນ້ອງ ອຸ້ມໜຶ່ງ 17 ເປົາ ໃສ່ລົດອີແຕັກຄັນດຽວເຕັມປໍລໍເລີຍ. ໄດ້ເລື່ອງລົດອີແຕັກກໍໄດ້. ເອົາ ຕໍ່ໄປເພິ່ນກໍຈະໄປສືບຕໍ່. ໄປ ບັດນີ້ແຫຼະ ດຽວເຮົາຈະພາໄປເບິ່ງຈຸດທີ່ວ່າເພິ່ນລັກເຂົ້າ ວ່າເພິ່ນລັກລັກສະນະໃດ ລັກກ່ຽວເຂົ້າໃນເວລາກາງຄືນວ່າຊັ້ນເດ້. ດຽວເຮົາຈະຍ່າງໄປເບິ່ງ ພາໄປເບິ່ງຢູ່ພຸ້ນແຫຼະ ພຸ້ນຕໍ່ໜ້າພຸ້ນແຫຼະ ເພິ່ນ ເຈົ້າຂອງນາເພິ່ນຊີ້ບອກຢູ່. ໄຫວບໍ່ນໍບາດນີ້ 17 ເປົາຫັ້ນນະ ໄປໄດ້ບໍ່ນໍລົດອີແຕັກຫັ້ນ? ມັນມື່ນ ບັງເອີນຝົນຕົກເດ້ມື້ຄືນນີ້ນະ. ໂອ້ຍ ບໍ່ລອດແລ້ວ ບໍ່ໜ້າຈະລອດແລ້ວ ເພາະວ່າທາງມັນມື່ນ ດິນກໍມີແຕ່ດິນໜຽວໄວ້ ທາງຮ່ອມເພິ່ນກໍໄດ້. ໂອ້ ມາທາງນີ້ເຂົ້າເພິ່ນງາມເວີຍ ເຂົ້າເພິ່ນແໜ້ນດີເດ້ພີ່ນ້ອງເອີຍ ມາທາງນີ້ນະ. ວ່າຊິມາເລາະເບິ່ງອັນນ່າ ບ່ອນທີ່ວ່າເພິ່ນ ຄົນລັກກ່ຽວເຂົ້າຫັ້ນນະ ວ່າຊິເບິ່ງວ່າຄົນລັກກ່ຽວມັນລັກແບບໃດ ລັກສະນະໃດ. ໂອ້ ເຂົ້າແຖວນີ້ແໜ້ນດີເວີຍ. ເພິ່ນເວົ້າວ່າມັນຈະລັກເອົາເປັນຈຸດເປັນຈຸດໄປວ່າຊັ້ນເດ. ຮອຍມັນກ່ຽວເອົາເປັນຈຸດ ບໍ່ໄດ້ເອົາບ່ອນດຽວກັນຫັ້ນນະ ເພິ່ນວ່າ. ນີ້ເດ ລັກສະນະນີ້ເນາະ ຈະກ່ຽວເອົາສັ້ນໆ ກ່ຽວເອົາຕັ້ງແຕ່ຮວງກໍວ່າໄດ້ແຫຼະ. ຮອຍມັນຕັດເອົາ ຈະເອົາເປັນອັນລັກສະນະນີ້ເນາະ ເພິ່ນກ່ຽວ ຜູ້ທີ່ວ່າມາລັກເອົາຫັ້ນນະ ແຕ່ວ່າຈະເອົາເປັນຈຸດເປັນຈຸດໄປ ບໍ່ໄດ້ເອົາບ່ອນດຽວ. ນີ້ ຈັ່ງຊີ້ນີ້ກໍແມ່ນຢູ່ນະ. ໝ່ອງລະມັດ ປະມານໝ່ອງລະມັດ ໝ່ອງລະກຳສອງກຳໄປແບບຊີ້ນະ ລັກສະນະການລັກຂອງແຕ່ລະ ຂອງຜູ້ລັກຫັ້ນນະ. ຄືເປັນຈັ່ງຊັ້ນເນາະ ບັດນີ້ພີ່ນ້ອງເອີຍ ຝົນຕົກ ລົດກ່ຽວເພິ່ນກໍຢຸດຈຶກໂລດ. ໂອ້ ຊິກ່ຽວໃຫ້ບໍ່ເນາະ ລົດໄປແລ້ວ ລົດກ່ຽວອະ. ເອົ້າ ຝົນຕົກນີ້ກ່ຽວບໍ່ໄດ້ບໍ່ ຫຼືຈັ່ງໃດ? ຝົນຕົກພີ່ນ້ອງ. ໂອ້ຍ ຝົນມາຈັ່ງໃດເນາະບັດນີ້ເນາະ. ພຸ້ນ ລົດເຈົ້າຂອງນາເພິ່ນກະແລ່ນອັນຫາບ່ອນຢູ່ຮົ່ມແລ້ວເດ້ ເພິ່ນຊິແລ່ນໄປຫາຕູບຫາຖຽງນາພຸ້ນ. ສຳລັບເຈົ້າຂອງນາເພິ່ນກໍໄດ້ ຝົນມາຈັ່ງໃດວະ? ລົດກ່ຽວເພິ່ນກໍຢຸດກ່ອນເດ້ຫັ້ນ. ນີ້ເດ້ ຈຸດທີ່ວ່າເພິ່ນລັກກ່ຽວນະພີ່ນ້ອງ ເປັນດອນເປັນດອນແບບນີ້ ເປັນຊຸມເປັນຊຸມເລີຍ. ເປັນຍ່ານເປັນຍ່ານໄປ. ນີ້ອີກດອນໜຶ່ງ ໂອ້ ດອນນີ້ກວ້າງເຕີບເດ້ນີ້ ເຂົາລັກກ່ຽວຫັ້ນນະ. ມີເປັນຊຸມເປັນຊຸມແທ້ ໂຕແຄມທາງ. ໂອ້ ນາຂອງເຈົ້ານີ້ນະ ບໍ່ມີຫຍ້າເດ້ພີ່ນ້ອງ ເປັນນາຫວ່ານ. ໂອ້ ເພິ່ນກໍຮັກສາໄດ້ດີ ຂ້າຫຍ້າໄດ້ດີວ່າ. ຍ່າງເລາະມາບັກໄກໆແລ້ວນີ້ ຍັງບໍ່ເຫັນມີຫຍ້າໃນນາພໍເທົ່າໃດເດ້. ສຸດຍອດເລີຍນາເຈົ້ານີ້. ເວົ້າພື້ນຄົນລັກເຂົ້ານີ້ຫຼາຍວ່າຊັ້ນເດ້ ເຮົາຫາກບໍ່ໄດ້ຍ່າງອ້ອມໄປສຸດ ມັນຈະລັກເປັນຍ່ານເປັນຍ່ານໄປວ່າຊັ້ນເດ້. ບາງເທື່ອກໍລັດເກິ່ງກາງ ຍ່ານກາງພຸ້ນກໍມີວ່າຊັ້ນເດ້. ເຂົາຈະກ່ຽວເອົາຕັ້ງແຕ່ໃກ້ໆຮວງໆຫັ້ນນະ. ສົງໄສອາດຈະໃສ່ແບບໃສ່ເປົາໃສ່ກະສອບໃນເວລາກາງຄືນ ຜູ້ທີ່ລັກນີ້ນະ. ເຮັດຈັ່ງໃດ? ຄັນຝົນຕົກແລ້ວບໍ່ໄດ້ຫວາ? ໂອ້ ມັນປຽກເດ້ເນາະ ມັນຈະອືດຫວາ? ໂອ້ ມັນປຽກແລ້ວເຮັດໃຫ້ເຂົ້າອອກເປັນນ້ຳເຟືອງໄດ້ແມ່ນບໍ່? ໂອ້ ຝົນກໍເປັນຕາຊັງຂະໜາດເນາະ. ຕົກກໍຕົກແບບຕົກລິນໆຫັ້ນນະ ເດ້ ແດດອອກມາແລ້ວເດ້. ໂອ້ ຝົນຕົກແລ້ວແມ່ນບໍ່ໄດ້ເພິ່ນວ່າ ເຂົ້າມັນຊິອອກໄປຕາມເຟືອງເພິ່ນວ່າ ຕ້ອງໄດ້ຢຸດຕິກັນກ່ອນ. ເອົາ ຄລິບວິດີໂອນີ້ເຮົາກໍຈົບກັບບັນຍາກາດຖ້າແດດອອກມານີ້ແຫຼະ ຫຼັງຈາກຝົນໄປໜ້ອຍໜຶ່ງເມື່ອກີ້ນີ້ນະ. ເອົາ ຂອບອົກຂອບໃຈທຸກທ່ານທີ່ການຮັບຊົມດ້ວຍດີຕະຫຼອດມາ ກັບຊ່ອງເຮົາເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ທຸກປະເທດໃດທີ່ວ່າສາມາດຮັບຊົມຊ່ອງຄລິບວິດີໂອເຮົານີ້ໄດ້ ກະຂອບອົກຂອບໃຈອີກເທື່ອໜຶ່ງ ສຳລັບການຕິດຕາມ ແລະ ຮັບຊົມດ້ວຍດີ. ສຳລັບຄລິບນີ້ຂອບໃຈອີກເທື່ອໜຶ່ງ ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ສະບາຍດີ.